ໃສ່ປະເທດຊາດ, ສະພາແຫ່ງຊາດ ຈົ່ງໝັ້ນຍືນ, ຈົ່ງໝັ້ນຍືນ, ພ້ອມກັນກ້າວຂຶ້ນເຮັດຫຼໍ່ໜ້າທີ່. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ຮັກແພງ, ຕ້ອນຮັບທ່ານເຂົ້າສູ່ການຖ່າຍທອດສົດກ່ຽວກັບການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ເຈົ້າ, ເຊິ່ງມື້ນີ້ກໍຖືວ່າກອງປະຊຸມໄດ້ດຳເນີນມາເປັນເວລາເຖິງ 4 ວັນ ໃນຫຼາຍວັນທີ່ຜ່ານມາ ກັບຄວາມອຸດົມສົມບູນຂອງການປະກອບຄຳຄິດເຫັນ ຫຼືວ່າຕໍ່ກັບບົດລາຍງານຕ່າງໆ ທີ່ທາງພາກລັດຖະບານແດ່ ແລະກະບັນດາກະຊວງຕ່າງໆນັ້ນໄດ້ຂຶ້ນຊີ້ແຈງ ຂຶ້ນລາຍງານ, ກະສັງເກດເຫັນວ່າບັນດາທ່ານຜູ້ແທນສະພາຈາກແຕ່ລະເຂດເລືອກຕັ້ງ ກະໄດ້ສຸມຈິດໃຈໃສ່ໃນການປະກອບຄຳຄິດເຫັນ ເພື່ອເຮັດໃຫ້ມີເນື້ອໃນທີ່ອຸດົມສົມບູນຂຶ້ນ. ເຈົ້າ, ທ່ານຜູ້ຊົມ, ໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ມື້ນີ້ໂທລະພາບແຫ່ງຊາດທຳການຖ່າຍທອດສົດໃຫ້ທ່ານໄດ້ຕິດຕາມຊົມ, ເຊິ່ງໃນວາລະຂອງການດຳເນີນກອງປະຊຸມໃນພາກເຊົ້ານີ້ ກໍຈະເປັນການພິຈາລະນາວຽກງານກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໄລຍະໃໝ່, ໂດຍໃນນີ້ກໍຈະໄດ້ມີການຂຶ້ນລາຍງານຂອງທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ເຊິ່ງໃນ 2 ມື້ທີ່ຜ່ານມາ ການຈັດຕັ້ງປະຕິບັດວຽກງານຂອງລັດຖະບານ ທີ່ມີການນຳສະເໜີວຽກງານຂອງລັດຖະບານນັ້ນ, ບັນດາພໍ່ແມ່ປະຊາຊົນ ກໍຄືສະມາຊິກສະພາແຫ່ງຊາດ ກໍໄດ້ມີຄວາມສົນໃຈ ແລະ ປະກອບຄຳຄິດເຫັນເຂົ້າໃສ່ຫຼາຍໆຂະແໜງການທີ່ຕິດພັນກັບວຽກງານຂອງລັດຖະບານ. ໃນນັ້ນ, ໃນພາກບ່າຍຂອງມື້ວັນທີ 10 ຜ່ານມານີ້ ກະເຫັນໄດ້ວ່າການຕອບຄຳຊີ້ແຈງຂອງທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ມີການຊີ້ແຈງຕໍ່ຄຳຊັກຖາມບັນຫາພົ້ນເດັ່ນຂອງສະມາຊິກສະພາແຫ່ງຊາດ ທີ່ຕິດພັນກັບການຈັດຕັ້ງປະຕິບັດວຽກງານຂອງຂະແໜງໂຍທາທິການ ແລະ ຂົນສົ່ງ ຕາມການສະເໜີຂອງບັນດາສະມາຊິກສະພາແຫ່ງຊາດ ເປັນຕົ້ນນັ້ນກໍແມ່ນບັນຫາເລື່ອງເສັ້ນທາງຫຼວງແຫ່ງຊາດ, ເສັ້ນທາງຫຼວງທ້ອງຖິ່ນ, ເສັ້ນທາງສາຍຫຼັກຕ່າງໆ ທີ່ມີສະພາບເປ່ເພຢ່າງໜັກໜ່ວງ, ເຊິ່ງສ້າງຄວາມບໍ່ສະດວກໃຫ້ແກ່ພໍ່ແມ່ປະຊາຊົນໃນການເດີນທາງສັນຈອນໄປມາ. ເຈົ້າ, ອັນນີ້ກໍຄືເນາະ ຂໍ້ມູນເບື້ອງຕົ້ນທີ່ນຳສະເໜີທ່ານນັ້ນໄດ້ຮັບຊາບ ແລະ ໃນພາກເຊົ້າຂອງມື້ນີ້ ພວກເຮົາຈະຖ່າຍທອດສົດໃຫ້ທ່ານນັ້ນໄດ້ຮັບຊົມ. ຂໍທວນວາລະໃຫ້ທ່ານນັ້ນໄດ້ຮັບຊາບກັນຕື່ມອີກຄັ້ງໜຶ່ງ ກັບໃນພາກເຊົ້ານີ້ຈະໄດ້ມີການພິຈາລະນາການໃຫ້ນະໂຍບາຍພິເສດໂຄງການກໍ່ສ້າງສ້ອມແປງທາງໃນໄລຍະໃໝ່, ເຊິ່ງຈະຂຶ້ນຜ່ານບົດລາຍງານນີ້ໂດຍທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ນອກຈາກນີ້ເນາະ ກໍຍັງຈະໄດ້ນຳສະເໜີທ່ານນັ້ນໄດ້ມາຮັບຟັງເນາະ ກ່ຽວກັບການປະກອບຄຳຄິດເຫັນຂອງຄະນະປະຈຳສະພາ ຕໍ່ບົດລາຍງານນະໂຍບາຍພິເສດໂຄງການສ້ອມແປງທາງໄລຍະໃໝ່, ເຊິ່ງຄາດວ່າທ່ານນາງ ປິງຄຳ ລາຊະສິມມາ ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ຕາງໜ້າຄະນະປະຈຳສະພາ ຈະຂຶ້ນລາຍງານໃຫ້ທຸກທ່ານນັ້ນໄດ້ຮັບຊາບ. ຖັດຈາກນັ້ນເນາະ ທາງຄະນະປະທານ ຫຼືວ່າທາງປະທານຈະໄດ້ມີຄຳຖາມເຈາະຈີ້ມໃຫ້ທິດຊີ້ນຳໃນການປະກອບຄຳຄິດເຫັນ ແລະ ການນຳສະເໜີໃຫ້ຜູ້ແທນຈາກແຕ່ລະເຂດເລືອກຕັ້ງນັ້ນ ຊ່ວຍປະກອບຄຳຄິດເຫັນຕໍ່ບົດລາຍງານດັ່ງກ່າວນີ້. ເຈົ້າ, ໃນການຕິດຕາມຖ່າຍທອດສົດທາງໂທລະພາບແຫ່ງຊາດ, ທ່ານກໍສາມາດຕິດຕາມຊົມລາຍລະອຽດຕ່າງໆໃນເວລາອັນຄວນ, ເຊິ່ງທາງໂທລະພາບແຫ່ງຊາດກໍຈະດຳເນີນການຖ່າຍທອດສົດໃຫ້ທ່ານໄດ້ຕິດຕາມຊົມກ່ຽວກັບຄວາມເຄື່ອນໄຫວລະອຽດຕ່າງໆ ແລະ ນອກຈາກນັ້ນ ທ່ານຜູ້ຊົມຍັງສາມາດໂທເຂົ້າມາທາງສາຍດ່ວນໄດ້ ຄືສາຍດ່ວນ 156 ໃນໂມງລັດຖະການ ຫຼືວ່າສົ່ງຄຳຄິດເຫັນນັ້ນມາທີ່ອີເມວຂອງ nalao156.gmail.com ຫຼືວ່າແອັບລາວນາ. ເຈົ້າ, ທຸກທ່ານສາມາດຕິດຕາມຮັບຊົມໄດ້ຕື່ມອີກໜຶ່ງຊ່ອງທາງ ຈາກທາງໂທລະພາບແຫ່ງຊາດລາວ ກັບລາຍການພິເສດສະພາແຫ່ງຊາດ ອອກອາກາດໃຫ້ທຸກທ່ານນັ້ນໄດ້ຮັບຊົມກັນທຸກວັນຈັນເຖິງວັນເສົາ ພາກເຊົ້າເລີ່ມແຕ່ເວລາ 7 ໂມງເປັນຕົ້ນໄປ ແລະ ພາກຄ່ຳເລີ່ມແຕ່ເວລາ 20 ໂມງ 40 ເປັນຕົ້ນໄປ. ຖືວ່າທາງໂທລະພາບລາວຂອງພວກເຮົາ ນອກຈາກຈະຈັດລາຍການພິເສດນຳສະເໜີວາລະຂອງການດຳເນີນກອງປະຊຸມໃນແຕ່ລະມື້ໃຫ້ໄດ້ຮັບຊົມແລ້ວ, ທຸກທ່ານກໍຍັງສາມາດຕິດຕາມໄດ້ເນາະ ໃນພາກຂ່າວເນາະ, ບໍ່ວ່າຈະເປັນພາກຂ່າວພາກເຊົ້າ, ພາກບ່າຍ ແລະ ກໍພາກຄ່ຳ. ຄືດັ່ງທີ່ພວກເຮົາໄດ້ຍົກຂຶ້ນເມື່ອກີ້ນີ້ ທ່ານຜູ້ຊົມ, ກ່ຽວກັບບັນຫາຕ່າງໆທີ່ພໍ່ແມ່ປະຊາຊົນໃຫ້ຄວາມສົນໃຈ, ລວມເຖິງຕົວແທນຂອງພໍ່ແມ່ປະຊາຊົນ ກໍຄືສະມາຊິກສະພາແຫ່ງຊາດທີ່ໄດ້ເຂົ້າຮ່ວມກອງປະຊຸມ, ກໍເຫັນວ່າຫຼາຍໆບັນຫາທີ່ຍັງຈະຕ້ອງໄດ້ມີການປັບປຸງແກ້ໄຂ ເພື່ອເຮັດໃຫ້ວຽກງານຂົງເຂດຂະແໜງການຕ່າງໆທີ່ຕິດພັນກັບແຜນພັດທະນາເສດຖະກິດສັງຄົມຂົງເຂດຂອງລັດຖະບານນີ້ ມີຄວາມສອດຄ່ອງ ແລະ ຖືກກັບສະພາບປັດຈຸບັນ, ເຊິ່ງພວກເຮົາໄດ້ຍົກຂຶ້ນ ຂຶ້ນ, ໂດຍສະເພາະກໍແມ່ນເວົ້າເລື່ອງຂອງພໍ່ແມ່ປະຊາຊົນ ກໍຄືສະມາຊິກສະພາແຫ່ງຊາດທີ່ມີຄຳເຫັນໃຫ້ລັດຖະບານຊີ້ແຈງກ່ຽວກັບບັນຫາຂອງການເຮັດແນວໃດໃຫ້ແກ່ການສ້ອມແປງເສັ້ນທາງນີ້ ສາມາດຈັດຕັ້ງປະຕິບັດໄດ້ ແລະກະສ້ອມແປງໃຫ້ມັນສະດວກສະບາຍ ເດີນທາງໄປມາໃຫ້ກັບພໍ່ແມ່ປະຊາຊົນ. ເຊິ່ງໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນມື້ວັນທີ 10 ມິຖຸນາ 2025 ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກະໄດ້ຂຶ້ນລາຍງານຄຳຊັກຖາມຂອງບັນດາສະມາຊິກສະພາແຫ່ງຊາດ, ໂດຍສະເພາະແລ້ວກໍແມ່ນບັນຫາຄືຍົກຂຶ້ນມື້ກີ້ນີ້ວ່າ ບັນຫາເສັ້ນທາງຫຼວງແຫ່ງຊາດ, ເສັ້ນທາງຫຼວງທ້ອງຖິ່ນ ແລະ ເສັ້ນທາງຫຼວງຕ່າງໆ ທີ່ມີສະພາບເປ່ເພຢ່າງໜັກໜ່ວງນັ້ນ, ເຊິ່ງທ່ານກໍໄດ້ຊີ້ແຈງຕອບວ່າ ປັດຈຸບັນນີ້ສະພາບລວມຕາງໜ້າເສັ້ນທາງຫຼວງໃນທົ່ວປະເທດນີ້ ແມ່ນໃນມີຮອດປີຕັ້ງແຕ່ 2024 ແມ່ນມີຄວາມຍາວທັງໝົດຢູ່ 50,963 ກິໂລແມັດ. ເຈົ້າ. ໃນນັ້ນກໍມີຫຼາຍໆເສັ້ນທາງ ຄືເສັ້ນທາງຫຼວງແຫ່ງຊາດ ແລ້ວກໍມີທາງຫຼວງແຂວງ, ທາງຫຼວງເມືອງ ແລະ ທາງສະເພາະ. ເຊິ່ງປັດຈຸບັນນີ້ເຫັນວ່າເສັ້ນທາງ ແລະກະຂົວສ່ວນຫຼາຍນີ້ ແມ່ນໄດ້ກໍ່ສ້າງ ແລະກະນຳໃຊ້ມາຫຼາຍປີແລ້ວ. ເຈົ້າ. ກໍເຮັດໃຫ້ໂຄງການຫັ້ນຖືວ່າມີຄວາມຫຍຸ້ງຍາກໃນການຈັດຕັ້ງປະຕິບັດ. ເຈົ້າ. ນັ້ນກໍຄືລາຍລະອຽດໃນຄັ້ງທີ່ຜ່ານມາ. ປັດຈຸບັນນີ້ເນາະ ຢູ່ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດ ກໍຖືວ່າພ້ອມແລ້ວກັບການດຳເນີນວາລະກອງປະຊຸມ. ສະນັ້ນເຊີນທ່ານຕິດຕາມຮັບຊົມບັນຍາກາດທາງດ້ານໃນ. ຂໍຮຽນຄະນະປະທານກອງປະຊຸມທີ່ນັບຖື, ຂໍຮຽນທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງທີ່ນັບຖື, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດ ແລະ ນັບຖື. ປະຕິບັດຕາມມະຕິຂອງກອງປະຊຸມຂອງຄະນະປະຈຳສະພາແຫ່ງຊາດ ກ່ຽວກັບການແບ່ງຄວາມຮັບຜິດຊອບພາຍໃນຄະນະປະທານນີ້, ມື້ນີ້ຄະນະຂ້າພະເຈົ້າຈະໄດ້ດຳເນີນໜ້າທີ່ເປັນປະທານກອງປະຊຸມເນາະ. ຕໍ່ໄປນີ້ ຂ້າພະເຈົ້າຂໍຮຽນເຊີນທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຂຶ້ນມາລາຍງານຕໍ່ກອງປະຊຸມກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່, ໃຊ້ເວລາ 35 ນາທີ. ຂໍຮຽນເຊີນ. ຮຽນທ່ານຮອງປະທານສະພາແຫ່ງຊາດ, ປະທານກອງປະຊຸມທີ່ເຄົາລົບ ແລະ ນັບຖື, ຄະນະປະທານທີ່ເຄົາລົບ ແລະ ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຮູ້ສຶກເປັນກຽດເປັນຢ່າງຍິ່ງທີ່ຕາງໜ້າໃຫ້ລັດຖະບານ ກໍຄືກະຊວງໂຍທາທິການ ແລະ ຂົນສົ່ງ ຂໍລາຍງານກ່ຽວກັບການຄົ້ນຄວ້າໃຫ້ນະໂຍບາຍການຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້, ຊຶ່ງການຄົ້ນຄວ້າດັ່ງກ່າວແມ່ນຜັນຂະຫຍາຍຜົນກອງປະຊຸມຮ່ວມລະຫວ່າງຄະນະລັດຖະບານ ແລະ ຄະນະປະຈຳສະພາແຫ່ງຊາດ ຄັ້ງທີ 2 ປະຈຳປີ 2024 ໃນເດືອນກຸມພາ ປີ 2025 ທີ່ຜ່ານມາ, ຊຶ່ງເຫັນວ່າວຽກງານການຄົມມະນາຄົມຂົນສົ່ງເປັນວຽກໜຶ່ງທີ່ສຳຄັນ, ເປັນປາຍແຫຼມ ແລະ ຈຳເປັນຕໍ່ການພັດທະນາເສດຖະກິດສັງຄົມຂອງປະເທດເຮົາ, ຊຶ່ງໃນປັດຈຸບັນການກໍ່ສ້າງ ແລະ ສ້ອມແປງທາງຍັງບໍ່ທັນຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງການພັດທະນາໃນໄລຍະໃໝ່. ຄຸນນະພາບຂອງທາງໃນການເຊື່ອມໂຍງເຊື່ອມຈອດພາຍໃນ ແລະ ພາກພື້ນ ຖ້າສົມທຽບກັບບັນດາປະເທດເພື່ອນບ້ານ ຍັງບໍ່ທັນພັດທະນາໄດ້ດີເທົ່າທີ່ຄວນ ແລະ ສັງຄົມກໍໃຫ້ຄວາມສົນໃຈຫຼາຍຕໍ່ບັນຫາດັ່ງກ່າວ. ດັ່ງນັ້ນ, ເພື່ອເລັ່ງໃນການພັດທະນາ ກໍຄືການກໍ່ສ້າງຍົກລະດັບ ບູລະນະຮັກສາສ້ອມແປງທາງໃຫ້ໄດ້ໄວ ແລະ ມີຄຸນນະພາບດີຂຶ້ນກວ່າເກົ່າ, ກອງປະຊຸມສະເໜີໃຫ້ລັດຖະບານຄົ້ນຄວ້າລົງເລິກຕື່ມກ່ຽວກັບການສະເໜີ, ໂດຍສະເພາະການຫຼຸດຜ່ອນພາສີອາກອນທີ່ຕິດພັນກັບວຽກງານດັ່ງກ່າວ ເພື່ອເຮັດໃຫ້ມູນຄ່າກໍ່ສ້າງຂອງໂຄງການໄດ້ຫຼຸດລົງ ລວມທັງການສະເໜີກົນໄກການປະຕິບັດນະໂຍບາຍດັ່ງກ່າວ ເພື່ອສະເໜີຕໍ່ກອງປະຊຸມສະພາແຫ່ງຊາດໃນຄັ້ງນີ້ເພື່ອພິຈາລະນາ. ປະຕິບັດຕາມຜົນກອງປະຊຸມດັ່ງກ່າວ, ລັດຖະບານຈຶ່ງໄດ້ມີທິດຊີ້ນຳໃຫ້ຫ້ອງວ່າການສຳນັກງານນາຍົກເປັນໃຈການປະສານສົມທົບກັບຂະແໜງການກ່ຽວຂ້ອງ ໂດຍແຕ່ງຕັ້ງຄະນະ ຊຶ່ງຕາມຂໍ້ຕົກລົງສະບັບ 355/ຮສນຍ ລົງວັນທີ 19 ມີນາ 2025 ເພື່ອລົງເລິກຄົ້ນຄວ້າ ກ່ຽວກັບ ໜຶ່ງ ນະໂຍບາຍພາສີອາກອນ ແລະ ນະໂຍບາຍອື່ນໆທີ່ກ່ຽວຂ້ອງ ເພື່ອເຮັດໃຫ້ຕົ້ນທຶນການກໍ່ສ້າງຫຼຸດລົງ. ສອງ ສຶກສາຜົນກະທົບຕໍ່ການຈັດເກັບແຫຼ່ງລາຍຮັບງົບປະມານ ແລະ ດ້ານອື່ນໆ. ສາມ ຄົ້ນຄວ້າວິທີການ ແລະ ມາດຕະການຈັດຕັ້ງປະຕິບັດ ເພື່ອໃຫ້ມີປະສິດທິຜົນ, ສາມາດຕິດຕາມ, ກວດກາ ແລະ ຮັດກຸມ. ຊຶ່ງຜົນການຄົ້ນຄວ້າດັ່ງກ່າວກໍໄດ້ລາຍງານຕໍ່ກອງປະຊຸມນາຍົກ, ຮອງນາຍົກ ກໍຄືກອງປະຊຸມລັດຖະບານໃນເດືອນທີ່ຜ່ານມາ, ກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 10 ສະໄໝທີ 11 ແລະ ນຳສະເໜີຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນມື້ນີ້ເພື່ອພິຈາລະນາ ແລະ ຂໍທິດຊີ້ນຳ. ໜຶ່ງ ສະພາບລວມ. ໜຶ່ງນ້ອຍ ຄວາມເປັນມາຂອງສະພາບເສັ້ນທາງ. ພາຍຫຼັງປະເທດຊາດຂອງພວກເຮົາໄດ້ຮັບການປົດປ່ອຍແຕ່ປີ 1975 ເປັນຕົ້ນມາ, ລັດຖະບານໄດ້ສຸມໃສ່ການພັດທະນາເສັ້ນທາງຄົມມະນາຄົມໃຫ້ເປັນປາຍແຫຼມໃນການພັດທະນາເສດຖະກິດສັງຄົມໃນແຕ່ລະໄລຍະ. ໂດຍອີງຕາມກົດໝາຍວ່າດ້ວຍທາງຫຼວງ ໄດ້ຈັດແບ່ງທາງຫຼວງອອກເປັນຫົກປະເພດ ຄື ໜຶ່ງ ທາງຫຼວງແຫ່ງຊາດ, ສອງ ທາງຫຼວງແຂວງ, ສາມ ທາງຫຼວງເມືອງ, ສີ່ ທາງຕົວເມືອງ, ຫ້າ ທາງຊົນນະບົດ ແລະ ຫົກ ທາງສະເພາະ. ຮອດປີ 2024 ຕາໜ່າງເສັ້ນທາງໃນທົ່ວປະເທດມີຄວາມຍາວທັງໝົດປະມານເກືອບ 60,000 ກິໂລແມັດ, ຊຶ່ງໃນນັ້ນມີທາງຫຼວງແຫ່ງຊາດ 7,880 ກິໂລແມັດ, ທາງຫຼວງແຂວງ 8,653 ກິໂລແມັດ, ທາງຫຼວງເມືອງ 7,451 ກິໂລແມັດ, ທາງຕົວເມືອງ 4,265 ກິໂລແມັດ, ທາງຊົນນະບົດ 25,613 ກິໂລແມັດ ແລະ ທາງສະເພາະ 6,101 ກິໂລແມັດ. ຊຶ່ງໃນຄວາມຍາວທັງໝົດນັ້ນ ມີທັງປູເບຕົງ, ລວມທັງທາງປູຢາງຂົວ ແລະ ປູຢາງ ມີຄວາມຍາວລວມກັນແລ້ວກໍປະມານຫຼາຍກວ່າ 20,000 ກວ່າກິໂລແມັດ, ຊຶ່ງທາງປູແຮ່ ຊຶ່ງກວມເອົາ 25,216 ກິໂລແມັດ, ກວມເອົາ 42 ເປີເຊັນ ແລະ ທາງດິນທຳມະຊາດປະມານ 20,529 ກິໂລແມັດ, ປະມານ 34 ເປີເຊັນ. ສັງລວມແລ້ວເຫັນວ່າໃນໄລຍະຜ່ານມາ, ເຖິງວ່າລັດຖະບານໄດ້ພະຍາຍາມ ແລະ ສຸມໃສ່ຢ່າງຕັ້ງໜ້າໃນການພັດທະນາທາງຫຼວງແຕ່ລະເສັ້ນ, ທາງທີ່ເປັນເບຕົງ, ປູຢາງຂົວ ແລະ ປູຢາງ ກໍກວມເອົາພຽງແຕ່ປະມານ 24 ເປີເຊັນ ຂອງລວງຍາວເສັ້ນທາງທັງໝົດ, ສ່ວນທີ່ເຫຼືອ 76 ເປີເຊັນ ເປັນເສັ້ນທາງປູຫີນແຮ່ ແລະ ທາງດິນແດງ. ຂະນະດຽວກັນ, ທາງຫຼວງທີ່ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເພົາ ກໍຖືວ່າມີຈຳນວນຈຳກັດຫຼາຍ. ສອງນ້ອຍ ການຈັດຕັ້ງປະຕິບັດວຽກງານບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດປີ 2025 ຊຶ່ງໃນນີ້ກໍໄດ້ມີການສຳຫຼວດເກັບກຳຂໍ້ມູນສະພາບການເປ່ເພຕົວຈິງຂອງເສັ້ນທາງ ເພື່ອປ້ອນເຂົ້າລະບົບຄຸ້ມຄອງຊັບສິນຂອງທາງຫຼວງ ຫຼືວ່າເອີ້ນວ່າລະບົບ RMS ເພື່ອວິໄຈ ຈັດລຽງບຸລິມະສິດ, ສ້າງເປັນແຜນງານ ແລະ ແຜນງົບປະມານ, ຊຶ່ງກວມເອົາຄວາມຍາວເສັ້ນທາງຫຼາຍກວ່າ 6,000 ກວ່າກິໂລແມັດ, ຊຶ່ງລວມມີປະມານ 131 ຕອນທາງ, ຊຶ່ງມີຄວາມຕ້ອງການງົບປະມານໃນບູລະນະຮັກສາເສັ້ນທາງທັງໝົດ ຖືວ່າໃຫ້ຢູ່ໃນສະພາບທີ່ວ່າດີ ຫຼືວ່າພໍໃຊ້ໄດ້, ຊຶ່ງຕົກເປັນມູນຄ່າປະມານ 2,173 ຕື້ກີບ, ຊຶ່ງຍ້ອນວ່າງົບປະມານກອງທຶນທາງມີຈຳກັດ, ຈຶ່ງຈັດບຸລິມະສິດຄືນໃໝ່ຕາມງົບປະມານທີ່ໄດ້ຈັດສັນໃຫ້ປະມານ 800 ຕື້ກີບ. ຊຶ່ງໃນຕົວຈິງງົບປະມານກອງທຶນທາງທີ່ໄດ້ອະນຸມັດໃນປີ 2025 ມີພຽງແຕ່ 800 ຕື້ກີບ, ແຕ່ການນຳໃຊ້ແມ່ນອີງຕາມມາດຕາ 5 ຂອງດຳລັດວ່າດ້ວຍກອງທຶນທາງ ສະບັບເລກທີ 130/ລບ ໂດຍມີຫ້າຫ່ວງລາຍຈ່າຍ ດັ່ງນີ້: ໜຶ່ງ ຫ່ວງບູລະນະຮັກສາ ແລະ ສ້ອມແປງທາງຫຼວງ ໄດ້ງົບປະມານປະມານ 720 ຕື້ກີບ, ໃນນັ້ນໃຊ້ເຂົ້າໃນວຽກງານສ້ອມແປງທາງຫຼວງແຫ່ງຊາດ 80 ເປີເຊັນ, ຕົກເປັນຈຳນວນ 576 ຕື້ກີບ ແລະ ທາງຫຼວງທ້ອງຖິ່ນ 20 ເປີເຊັນ, ຕົກເປັນ 114 ຕື້ກີບ. ສອງ ຫ່ວງກໍ່ສ້າງທາງໃໝ່ 5.3 ເປີເຊັນ, ຈຳນວນ 42.4 ຕື້ກີບ. ສາມ ຫ່ວງວຽກຄຸ້ມຄອງ ແລະ ບໍລິຫານຕົວເມືອງນະຄອນຫຼວງວຽງຈັນ ຕົກເປັນ 0.2% ຈຳນວນ 1.6 ຕື້ກີບ, ສີ່ ຫ່ວງຄວາມປອດໄພທາງຫຼວງ 2.5% ຕົກປະມານ 20 ຕື້ກີບ ແລະ ຫ້າ ຫ່ວງບໍລິຫານກອງທຶນທາງ 2% ຕົກເປັນປະມານ 16 ຕື້ກີບ. ນອກນັ້ນຍັງສົມທົບກັບຄູ່ຮ່ວມພັດທະນາໃນການຍົກລະດັບ ແລະ ບູລະນະຮັກສາທາງຫຼວງໃນແຕ່ລະໂຄງການ. ສາມນ້ອຍ, ແຜນພັດທະນາຕາໜ່າງທາງຫຼວງແຫ່ງຊາດທີ່ເປັນທາງຫຼວງອາຊຽນ ປີ 2026-2030. ສຳລັບໄລຍະປີ 2026-2030 ນີ້, ໂດຍອີງຕາມແຜນພັດທະນາຂອງຂະແໜງໂຍທາທິການ ແລະ ຂົນສົ່ງ, ພວກເຮົາຈະສຸມໃສ່ໃນການບູລະນະຮັກສາ ແລະ ສ້ອມແປງ ແລະ ປັບປຸງຍົກລະດັບບັນດາທາງຫຼວງແຫ່ງຊາດເພີ່ມຕື່ມປະມານ 439 ກິໂລແມັດ. ມີທາງຫຼວງແຫ່ງຊາດເລກ 2, ທາງຫຼວງແຫ່ງຊາດເລກ 2W, 2E, 2W, ທາງເລກທີ 12 ແລະ ທາງ 13 ໃຕ້ ຊ່ວງນະຄອນຫຼວງວຽງຈັນ ບໍລິຄຳໄຊ ເພື່ອໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເຜົ່າ, ໂດຍໄດ້ສຸມໃສ່ລະດົມຂົນຂວາຍແຫຼ່ງທຶນຈາກບັນດາຄູ່ຮ່ວມພັດທະນາ ແລະ ພາກເອກະຊົນ. ປັດຈຸບັນກໍມີວິສາຫະກິດຈຳນວນໜຶ່ງມີຄວາມສົນໃຈສະເໜີລົງທຶນຍົກລະດັບບູລະນະຮັກສາເສັ້ນທາງຫຼວງແຫ່ງຊາດເນາະ ຈຳນວນໜຶ່ງ. ຊຶ່ງການສະເໜີດັ່ງກ່າວພວມຢູ່ໃນຂັ້ນຕອນຄົ້ນຄວ້າ ແລະ ກະກຽມ, ໂດຍຈະນຳໃຊ້ຮູບແບບປະສົມປະສານ, ກໍຄືໃນຮູບແບບສັນຍາຍົກລະດັບບູລະນະ ແລະ ສ້ອມແປງທາງເປັນເວລາຫຼາຍປີ, ພ້ອມທັງພາກລັດເປັນຜູ້ເກັບເງິນເພື່ອຊຳລະໃຫ້ຜູ້ຮັບເໝົາ ໂດຍກຳນົດການເກັບເງິນຈາກປະເພດພາຫະນະທີ່ກຳນົດໄວ້. ສອງ, ຜົນການຄົ້ນຄວ້າ. ໜຶ່ງນ້ອຍ, ການຄົ້ນຄວ້າທາງດ້ານວິຊາການ. ກະຊວງໂຍທາທິການ ແລະ ຂົນສົ່ງ ໄດ້ສົມທົບກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ, ກະຊວງການເງິນ, ກະຊວງອຸດສາຫະກຳການຄ້າ ແລະ ພາກສ່ວນກ່ຽວຂ້ອງ ໄດ້ຄົ້ນຄວ້າເປັນຫຼາຍກໍລະນີ ແລະ ທາງເລືອກ, ແຕ່ໄດ້ເປັນເອກະພາບນຳສະເໜີ ເພື່ອໃຫ້ສະພາແຫ່ງຊາດພິຈາລະນາໃນກໍລະນີຫຼຸດຜ່ອນບັນດາພາສີອາກອນ ແລະ ພັນທະຕ່າງໆ ເປັນຕົ້ນ ພາສີອາກອນນຳເຂົ້າຂອງວັດສະດຸກໍ່ສ້າງ ແລະ ກົນຈັກ, ອາກອນມູນຄ່າເພີ່ມຂອງໂຄງການ ແລະ ຄ່າຊັບພະຍາກອນທຳມະຊາດ, ຈຶ່ງຈະເຮັດໃຫ້ມູນຄ່າຂອງໂຄງການຫຼຸດລົງໂດຍປະມານ 17.43%. ຊຶ່ງໃນນີ້ກໍຂຶ້ນກັບວ່າການຄິດໄລ່ນີ້ຂຶ້ນກັບທີ່ຕັ້ງຂອງໂຄງການ ແລະ ກະລາຍການໜ້າວຽກຂອງໂຄງການ. ສຳລັບພາສີອາກອນນຳເຂົ້ານ້ຳມັນ ແມ່ນຈະບໍ່ໄດ້ຫຼຸດຜ່ອນການປະຕິບັດບາງມາດຕາຂອງກົດໝາຍ. ສອງນ້ອຍ, ບັນດານິຕິກຳທີ່ຕິດພັນກັບການຄົ້ນຄວ້າທາງດ້ານວິຊາການ. ຖ້າຫຼຸດຜ່ອນ ຫຼືວ່າຍົກເວັ້ນພາສີອາກອນ ແມ່ນຕິດພັນກັບບັນດານິຕິກຳຂອງຫຼາຍຂະແໜງການເນາະ ເປັນຕົ້ນ ໜຶ່ງ ກົດໝາຍວ່າດ້ວຍການສົ່ງເສີມການລົງທຶນ, ສອງ ກົດໝາຍວ່າດ້ວຍການຄຸ້ມຄອງສ່ວຍສາອາກອນ, ສາມ ກົດໝາຍວ່າດ້ວຍອາກອນກຳໄລ, ອາກອນລາຍໄດ້, ສີ່ ກົດໝາຍວ່າດ້ວຍອາກອນຊົມໃຊ້, ຫ້າ ກົດໝາຍວ່າດ້ວຍອາກອນມູນຄ່າເພີ່ມ, ຫົກ ກົດໝາຍວ່າດ້ວຍພາສີ, ເຈັດ ກົດໝາຍວ່າດ້ວຍແຮ່ທາດ, ແປດ ກົດໝາຍວ່າດ້ວຍການປົກປັກຮັກສາສິ່ງແວດລ້ອມ, ເກົ້າ ລັດຖະບັນຍັດຂອງປະທານປະເທດວ່າດ້ວຍອັດຕາຄ່າຊັບພະຍາກອນທຳມະຊາດ ແລະ 10 ລັດຖະບັນຍັດຂອງປະທານປະເທດວ່າດ້ວຍຄ່າທຳນຽມ ແລະ ຄ່າບໍລິການ. ສຳລັບໂຄງການກໍ່ສ້າງ ແລະ ພັດທະນາເສັ້ນທາງໃນໄລຍະຜ່ານມາ ແມ່ນຕິດພັນກັບນິຕິກຳຂອງຫຼາຍຂະແໜງການ, ຊຶ່ງຂະແໜງການ ແລະ ກະຊວງກ່ຽວຂ້ອງຕ້ອງນຳສະເໜີຕໍ່ສະພາແຫ່ງຊາດເພື່ອພິຈາລະນາຫຼຸດຜ່ອນ ຫຼືວ່າຍົກເວັ້ນການປະຕິບັດບາງມາດຕາຂອງກົດໝາຍທີ່ກ່ຽວຂ້ອງໃນການໃຫ້ນະໂຍບາຍເພື່ອການຫຼຸດຜ່ອນ ຫຼື ຍົກເວັ້ນ. ສາມນ້ອຍ, ຜົນໄດ້ຮັບ ແລະ ຜົນຫຍໍ້ທໍ້. ໃນນັ້ນມີຜົນໄດ້ຮັບກໍຄື ໜຶ່ງ ມູນຄ່າໂຄງການກໍຈະຫຼຸດລົງໂດຍປະມານ 17.43% ເນາະ. ສຳລັບໂຄງການລົງທຶນ ຖ້າຫາກວ່າເປັນໃນຮູບແບບ BOT ມູນຄ່າໂຄງການຫຼຸດລົງ ກໍຈະໄດ້ເຮັດໃຫ້ໄລຍະເວລາຂອງການສຳປະທານຂອງພາກເອກະຊົນກໍຫຼຸດລົງເຊັ່ນດຽວກັນ. ສອງ ເພື່ອເປັນການຊຸກຍູ້ສົ່ງເສີມການນຳໃຊ້ຜະລິດຕະພັນ ແລະ ອຸດສາຫະກຳພາຍໃນ ພ້ອມທັງຈຳກັດການນຳເຂົ້າ ເປັນຕົ້ນ ປະເທດເຮົາມີທ່າແຮງໃນການຜະລິດຊີມັງ ຊຶ່ງເປັນສິນຄ້າພາຍໃນ ກໍສາມາດນຳໃຊ້ເຂົ້າໃນການກໍ່ສ້າງເສັ້ນທາງໄດ້. ຜົນຫຍໍ້ທໍ້ ໜຶ່ງ ລັດຖະບານຈະເສຍລາຍຮັບຈາກການເກັບພາສີອາກອນເນາະ ຕາມກົດໝາຍເນາະ ຈາກໂຄງການກໍ່ສ້າງ ແລະ ສ້ອມແປງທາງປະມານ 17.43% ເນາະ. ສອງ ອາດຈະເກີດຊ່ອງວ່າງ ຫຼື ເກີດປາກົດການຫຍໍ້ທໍ້ອື່ນໆ ໃນເວລາຈັດຕັ້ງປະຕິບັດບັນດານະໂຍບາຍດັ່ງກ່າວ. ສາມ ມາດຕະການຈັດຕັ້ງປະຕິບັດ. ໜຶ່ງ ພາຍຫຼັງໄດ້ຮັບພິຈາລະນາຮັບຮອງຈາກສະພາແຫ່ງຊາດແລ້ວ, ລັດຖະບານຈະໄດ້ກຳນົດກົນໄກ ແລະ ວິທີການຈັດຕັ້ງປະຕິບັດໃນການເຮັດທົດລອງດັ່ງກ່າວ, ຖືວ່າຈະປະຕິບັດໃນໄລຍະ 2 ຫາ 3 ປີ. ຕ້ອງໄດ້ມີການປະເມີນຄືນ ເພື່ອເປັນພື້ນຖານໃນການປັບປຸງ ແລະ ສ້າງບັນດານິຕິກຳທີ່ກ່ຽວຂ້ອງ. ສອງ ການປະຕິບັດໂຄງການແມ່ນຈະເຮັດເປັນຮູບແບບປະສົມປະສານ ກໍຄືຮູບແບບໃນສັນຍາຟື້ນຟູ ຫຼື ຍົກລະດັບບູລະນະ ແລະ ສ້ອມແປງທາງເປັນເວລາຫຼາຍປີ ແລະ ກະລວມເຖິງການເກັບຄ່າຜ່ານທາງຕາມເສັ້ນທາງດັ່ງກ່າວ ໂດຍແມ່ນພາກລັດເປັນຜູ້ເກັບຄ່າຜ່ານທາງດັ່ງກ່າວເຂົ້າກອງທຶນທາງ ເພື່ອນຳໃຊ້ເຂົ້າໃນການບູລະນະຮັກສາ, ສ້ອມແປງ ແລະ ຕໍ່ອາຍຸເສັ້ນທາງນັ້ນ. ສາມ ການຈັດລຽງບຸລິມະສິດຂອງໂຄງການທີ່ຈະໄດ້ຮັບນະໂຍບາຍຊຸກຍູ້ສົ່ງເສີມ ແມ່ນເລືອກເອົາໂຄງການທີ່ເປັນເປົ້າໝາຍເຮັດທົດລອງ ໂດຍສະເພາະແມ່ນທາງຫຼວງແຫ່ງຊາດທີ່ມີການເປ່ເພໜັກ, ມີການຂົນສົ່ງໂດຍສານສິນຄ້າຈຳນວນຫຼາຍ ເພື່ອດຳເນີນການຟື້ນຟູ, ຍົກລະດັບບູລະນະຮັກສາ ແລະ ສ້ອມແປງ ເປັນຕົ້ນທາງຫຼວງແຫ່ງຊາດເລກທີ 13 ເໜືອ, ທາງເລກ 9, ທາງເລກ 8, ທາງເລກທີ 22, ທາງເລກ 3, ທາງເລກ 7, ເລກ 4, ເລກ 6, 15, 16, 18 ເປັນຕົ້ນ. ສີ່ ໂຄງການລົງທຶນໃນຮູບແບບ BOT ທີ່ຈະໄດ້ຮັບນະໂຍບາຍຊຸກຍູ້ສົ່ງເສີມ ເພື່ອຫຼຸດຜ່ອນການປະຕິບັດບາງມາດຕາຂອງກົດໝາຍ ແມ່ນສະເໜີພິຈາລະນາເປັນແຕ່ລະກໍລະນີສະເພາະຂອງແຕ່ລະໂຄງການໄປ. ຫ້າ ດຳເນີນການສຳຫຼວດອອກແບບ, ເກັບກຳຂໍ້ມູນ, ປະເມີນມູນຄ່າ ແລະ ດຳເນີນການຈັດຊື້ຈັດຈ້າງເອົາບໍລິສັດຜູ້ທີ່ຮັບເໝົາກໍ່ສ້າງທີ່ມີເງື່ອນໄຂ ແລະ ທີ່ປຶກສາເຂົ້າມາຈັດຕັ້ງປະຕິບັດໂຄງການ. ຫົກ ດຳເນີນການຈັດຕັ້ງປະຕິບັດໂຄງການ ແລະ ເຮັດການກວດກາປະເມີນຜົນ, ສະຫຼຸບຕີລາຄາດ້ານດີດ້ານອ່ອນ, ຖ້າໄດ້ຮັບຜົນດີແລ້ວຈຶ່ງສືບຕໍ່ຂະຫຍາຍໄປໃນໂຄງການອື່ນໆໃນຕໍ່ໜ້າ. ເຈັດ ຊຸກຍູ້ພາກສ່ວນທຸລະກິດເຂົ້າຮ່ວມໃນການພັດທະນາທາງຫຼວງ, ທັງເປັນການສ້າງຄວາມເຂັ້ມແຂງພາຍໃນ ກໍຄືການປະຕິບັດມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ກໍຄືມະຕິ 04. ແປດ ຂະແໜງການທີ່ກ່ຽວຂ້ອງ ຖືວ່າຕ້ອງປະຕິບັດຕາມພາລະບົດບາດຂອງຕົນຢ່າງເຂັ້ມງວດ. ສີ່ ພາກສະເໜີ. ໜຶ່ງ ສະເໜີນະໂຍບາຍການຫຼຸດຜ່ອນ ຫຼືວ່າຍົກເວັ້ນປະຕິບັດບາງມາດຕາຂອງກົດໝາຍທີ່ກ່ຽວຂ້ອງ ເພື່ອໃຫ້ໄດ້ນະໂຍບາຍຍົກເວັ້ນ ຫຼືວ່າຜ່ອນຜັນດັ່ງກ່າວ. ສອງ ສະເໜີໃຫ້ສະພາແຫ່ງຊາດພິຈາລະນາໃຫ້ມີການເຮັດທົດລອງໂຄງການເປົ້າໝາຍຟື້ນຟູເສັ້ນທາງຫຼວງແຫ່ງຊາດ ເປັນຕົ້ນ ທາງເລກທີ 13 ເໜືອ ແຂວງວຽງຈັນ ຫາຫຼວງພະບາງ, ທາງເລກ 4 ຫຼວງພະບາງ ໄຊຍະບູລີ ຫຼືວ່າທາງເລກ 8 ແຂວງບໍລິຄຳໄຊ, ທາງເລກ 9 ແຂວງສະຫວັນນະເຂດ ແລະ ທາງເລກທີ 12 ກໍຄືເລີ່ມແຕ່ສາມແຍກ 13 ເໜືອ ເມືອງກາສີ ແຂວງວຽງຈັນ ຫາສາມແຍກບ້ານປົງດອງ ເມືອງນານ ແຂວງຫຼວງພະບາງ ຫຼືວ່າພູເກົ້າຫຼັກເນາະ. ນອກນີ້ຂໍສະເໜີເພີ່ມຕື່ມວ່າເນາະ ໃນການປະເມີນໂຄງການສ້ອມແປງທາງຫຼວງນີ້ ກໍຄືວ່າຈະສະເໜີຍົກເວັ້ນບໍ່ໃຫ້ມີການປະເມີນເນາະ ເພາະຈະເສຍເວລາໃນການປະເມີນ ຊຶ່ງກິນເອົາເວລາເກືອບ 3 ຫາ 4 ເດືອນ. ພ້ອມນີ້ກໍແມ່ນສະເໜີຮັບຮອງງົບປະມານກອງທຶນທາງ ຖືວ່າໃຫ້ຮັບຮອງກ່ອນລະດູການສ້ອມແປງທາງ ກໍຄືໃນໄລຍະເດືອນ 9 ຫຼືເດືອນ 10 ເນາະ. ຖ້າເຮົາໄປຮັບຮອງເອົາເດືອນ 12 ເພື່ອຈະມາປະເມີນ ຖືວ່າແມ່ນເຮົາຈະສ້ອມແປງທາງຍາມຝົນ. ອັນນີ້ແມ່ນໝວດເຮົາກະໄດ້ຍົກບັນຫານີ້ຂຶ້ນກັນມາດົນນານແລ້ວ. ເພາະສະນັ້ນແຫຼະ ຢາກສະເໜີຮັບຮອງເອົາສົບງົບປະມານກອງທຶນທາງນີ້ ເອົາເປັນເດືອນ 9 ຫຼືເດືອນ 10 ແມ່ນໃຫ້ຮັບຮອງເຈົ້າ. ຊຶ່ງທັງໝົດນີ້ແມ່ນການລາຍງານຂອງຂ້າພະເຈົ້າເນາະ ໄດ້ສິ້ນສຸດ. ສະເໜີທ່ານປະທານກອງປະຊຸມ ກໍຄືຄະນະປະທານບັນດາສະມາຊິກສະພາແຫ່ງຊາດເນາະ ໄດ້ພິຈາລະນາຕາມບົດລາຍງານດ້ວຍ. ຂໍຂອບໃຈ. ຂໍຂອບໃຈທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ອັນຕໍ່ໄປຂໍຮຽນເຊີນທ່ານນາງ ປິງຄຳ ລາຊະສີມາ ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ຂຶ້ນມາສະເໜີຄວາມເຫັນຂອງຄະນະປະຈຳ. ອັນຕາມຂ້າພະເຈົ້າເບິ່ງໃນຕາຕະລາງນີ້ ບັນດາທ່ານ ສສຊ ຄືບໍ່ທັນສະເໜີລົງທະບຽນປະກອບຄວາມເຫັນເນາະ. ຂໍເຊີນເດີ ມັນຈັ່ງງ່າຍແດ່ບໍ? ຂໍຮຽນ ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ, ທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ແຂກທີ່ມີກຽດ ທ່ານຍິງ ທ່ານຊາຍ ທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບອະນຸຍາດຈາກປະທານກອງປະຊຸມ ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດຂຶ້ນປະກອບຄວາມຄິດຄວາມເຫັນ ຕໍ່ບົດລາຍງານກ່ຽວກັບການໃຫ້ນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່ ທີ່ສະເໜີໂດຍຕາງໜ້າລັດຖະບານ, ຊຶ່ງແມ່ນທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຫາກໍສະເໜີຜ່ານໄປຫວ່າງແລ້ວນີ້. ກ່ອນອື່ນຂໍສະແດງຄວາມຊົມເຊີຍຕໍ່ລັດຖະບານທີ່ໄດ້ເອົາໃຈໃສ່ ແລະ ມີຄວາມພະຍາຍາມສູງໃນການຈັດຕັ້ງປະຕິບັດວຽກງານກໍ່ສ້າງສ້ອມແປງເສັ້ນທາງຢ່າງຕໍ່ເນື່ອງ, ສູ້ຊົນຈັດສັນບັນດາໂຄງການບຸລິມະສິດເຂົ້າໃນແຜນການລົງທຶນຂອງລັດ ແລະ ຈັດສັນງົບປະມານຕາມມະຕິຂອງສະພາແຫ່ງຊາດຮັບຮອງ ແລະ ຫຼາຍແຂວງກໍໄດ້ແບ່ງງົບປະມານເກີນແຜນຂອງຕົນເຂົ້າໃນວຽກງານດັ່ງກ່າວ, ພ້ອມທັງລະດົມທຶນສົມທົບຈາກຜູ້ປະກອບການ ແລະ ປະຊາຊົນເຂົ້າໃນການກໍ່ສ້າງ ແລະ ສ້ອມແປງເສັ້ນທາງ. ແຕ່ງົບປະມານທີ່ຈັດສັນໃຫ້ແຕ່ລະປີເພື່ອມາກໍ່ສ້າງ ແລະ ສ້ອມແປງເສັ້ນທາງ ແມ່ນບໍ່ສາມາດຕອບສະໜອງໄດ້. ເມື່ອທຽບໃສ່ປັດຈຸບັນ, ຖະໜົນຫົນທາງຢູ່ໃນສະພາບທີ່ເປ່ເພຢ່າງໜັກໜ່ວງ ແລະ ບໍ່ທັນສ້າງເງື່ອນໄຂຕໍ່ຄວາມຕ້ອງການຂອງການພັດທະນາໃນໄລຍະໃໝ່ ເພື່ອເຊື່ອມໂຍງເຊື່ອມຈອດຕາມແລວເສດຖະກິດພາກພື້ນທີ່ກຳນົດເອົາ ສປປ ລາວ ເປັນປະເທດບໍລິການທາງຜ່ານໃນຂົງເຂດພາກພື້ນ ແລະ ສາກົນ. ເພື່ອເປັນການຂະຫຍາຍຜົນຂອງກອງປະຊຸມຮ່ວມລະຫວ່າງຄະນະປະຈຳສະພາແຫ່ງຊາດ ແລະ ລັດຖະບານ ຄັ້ງທີ 2 ປະຈຳປີ 2024 ລັດຖະບານຈຶ່ງໄດ້ຄົ້ນຄວ້າໃຫ້ນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງໃນໄລຍະໃໝ່ ດັ່ງທີ່ທ່ານລັດຖະມົນຕີກະຊວງໂຍທາທິການຂົນສົ່ງໄດ້ນຳສະເໜີໄປແລ້ວນັ້ນ. ພ້ອມທັງໄດ້ຍົກໃຫ້ເຫັນສະພາບລວມຂອງເສັ້ນທາງ ນັບແຕ່ປະເທດຊາດໄດ້ຮັບການປົດປ່ອຍແຕ່ປີ 1975 ເປັນຕົ້ນມາ, ທີ່ລັດຖະບານໄດ້ຖືເອົາເສັ້ນທາງຄົມມະນາຄົມເປັນປາຍແຫຼມໃນການພັດທະນາເສດຖະກິດສັງຄົມແຫ່ງຊາດ, ຈາກຈຸດພິເສດທີ່ຕັ້ງຂອງ ສປປ ລາວ ເປັນປະເທດທີ່ມີຊາຍແດນເຊື່ອມຕໍ່ລະຫວ່າງອາຊຽນ ແລະ ສປ ຈີນ, ບັນດາປະເທດອະນຸພາກພື້ນແມ່ນ້ຳຂອງ ໄດ້ກຳນົດເອົາເສັ້ນທາງຫຼວງແຫ່ງຊາດເລກທີ 13 ເປັນແລວເສດຖະກິດໃຈກາງຂອງອະນຸພາກພື້ນ. ຍ້ອນແນວນັ້ນ, ບັນດາເສັ້ນທາງທີ່ເຊື່ອມຕໍ່ກັບເສັ້ນທາງເລກທີ 13 ທາງຫຼວງແຫ່ງຊາດເລກທີ 2 3 7 8 9 12 15 18 ແລະ ເສັ້ນທາງອື່ນໆ ກໍໄດ້ຮັບການພັດທະນາ ແລະ ປັບປຸງຍົກລະດັບດີຂຶ້ນເທື່ອລະກ້າວ. ໃນນີ້ໄດ້ສຸມໃສ່ປັບປຸງ ແລະ ຍົກລະດັບທາງຫຼວງແຫ່ງຊາດທີ່ເປັນທາງຫຼວງອາຊຽນແປດເສັ້ນຢູ່ ສປປ ລາວ ໄດ້ມາດຕະຖານທາງຫຼວງອາຊຽນ ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເພົາ, ຊຶ່ງມີລວງຍາວທັງໝົດ 2800 ກວ່າກິໂລແມັດ. ຜ່ານການລົງຕິດຕາມກວດກາຂອງຄະນະປະຈຳສະພາແຫ່ງຊາດ, ກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ກໍຄືກຳມາທິການອື່ນ ແລະ ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ເຫັນວ່າສະພາບເສັ້ນທາງໃນປັດຈຸບັນມີສະພາບທີ່ຊຸດໂຊມ, ເປ່ເພຫຼາຍສົມຄວນ ທີ່ຈະຕ້ອງໄດ້ເອົາໃຈໃສ່ຟື້ນຟູ, ບູລະນະ, ສ້ອມແປງໃຫ້ເຂົ້າສູ່ລະບົບປົກກະຕິ. ແຕ່ງົບປະມານທີ່ນຳໃຊ້ໃນວຽກງານດັ່ງກ່າວຍັງມີຈຳກັດ. ເພາະສະນັ້ນ, ລັດຖະບານຈຶ່ງໄດ້ຄົ້ນຄວ້າໃຫ້ນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງເສັ້ນທາງໃນໄລຍະໃໝ່. ຜ່ານການຄົ້ນຄວ້າ ແລະ ປະສານສົມທົບ ແລະ ຈັດກອງປະຊຸມຮ່ວມກັບລັດຖະບານ ກໍຄືກະຊວງທີ່ກ່ຽວຂ້ອງ, ໂດຍພື້ນຖານຄະນະປະຈຳສະພາແຫ່ງຊາດແມ່ນເຫັນດີ ແລະ ເປັນເອກະພາບທາງດ້ານຫຼັກການ ໃຫ້ການຊຸກຍູ້ສົ່ງເສີມກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່ ຕາມການສະເໜີຂອງລັດຖະບານ, ໂດຍການຫຼຸດຜ່ອນອັດຕາພາສີອາກອນນຳເຂົ້າວັດສະດຸ ແລະ ກົນຈັກ ແລະ ຄ່າຊັບພະຍາກອນທຳມະຊາດ ແລະ ອັດຕາອາກອນມູນຄ່າເພີ່ມຂອງໂຄງການ. ສ່ວນພາສີອາກອນນຳເຂົ້ານ້ຳມັນເຊື້ອໄຟແມ່ນບໍ່ມີການຫຼຸດຜ່ອນ. ຊຶ່ງຈະເຮັດໃຫ້ມູນຄ່າໂຄງການຫຼຸດລົງປະມານ 17.43 ສ່ວນຮ້ອຍ, ພ້ອມທັງໄດ້ສ້າງເງື່ອນໄຂ ແລະ ສາມາດດຶງດູດໃຫ້ນັກລົງທຶນທັງພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນໃສ່ການພັດທະນາພື້ນຖານໂຄງລ່າງຫຼາຍຂຶ້ນ ເພື່ອແບ່ງເບົາການລົງທຶນຂອງລັດ. ຮຽນທ່ານປະທານ, ບັນດາທ່ານທີ່ເຄົາລົບ ແລະ ນັບຖື. ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດນະໂຍບາຍການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່ ໃຫ້ມີປະສິດທິພາບ, ປະສິດທິຜົນສູງ ແລະ ຮັບປະກັນຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ, ຄະນະປະຈຳສະພາແຫ່ງຊາດຂໍສະເໜີບາງຄຳເຫັນດັ່ງນີ້. ໜຶ່ງ, ໃຫ້ລັດຖະບານຊີ້ນຳກະຊວງໂຍທາທິການ ແລະ ຂົນສົ່ງ, ກະຊວງການເງິນ, ກະຊວງອຸດສາຫະກຳການຄ້າ, ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ພາກສ່ວນທີ່ກ່ຽວຂ້ອງ ຮີບຮ້ອນຄົ້ນຄວ້າອອກນິຕິກຳກຳນົດຫຼັກການ ແລະ ໜ້າວຽກໃຫ້ມີຄວາມລະອຽດ, ຊັດເຈນ ແລະ ຮັດກຸມ ເພື່ອເປັນບ່ອນອີງໃຫ້ແກ່ທຸກຂະແໜງການໃນການຄຸ້ມຄອງ ແລະ ຕິດຕາມກວດກາໃນການຈັດຕັ້ງປະຕິບັດແຕ່ລະໂຄງການ. ສອງ, ໃຫ້ລັດຖະບານຈັດລຽງບຸລິມະສິດຂອງໂຄງການທີ່ຈະໄດ້ຮັບນະໂຍບາຍຊຸກຍູ້ສົ່ງເສີມ, ຈຳກັດໂຄງການທີ່ເປັນເປົ້າໝາຍເຮັດທົດລອງ, ໂດຍສະເພາະທາງຫຼວງແຫ່ງຊາດທີ່ເປ່ເພໜັກໜ່ວງ ແລະ ມີການຂົນສົ່ງໂດຍສານ ແລະ ສິນຄ້າຈຳນວນຫຼວງຫຼາຍ, ອີງໃສ່ຄວາມສາມາດຕົວຈິງ, ສະໜອງງົບປະມານຂອງລັດ. ພ້ອມກັນນັ້ນກໍຊຸກຍູ້ສົ່ງເສີມໃຫ້ທຸກພາກສ່ວນທຸລະກິດເຂົ້າຮ່ວມໃນການຟື້ນຟູສ້ອມແປງເສັ້ນທາງຕາມເງື່ອນໄຂ ແລະ ເປົ້າໝາຍກຳນົດ. ພາຍຫຼັງການຟື້ນຟູສ້ອມແປງເສັ້ນທາງໃຫ້ໂຮງຮຽນແລ້ວ, ລະດົມໃຫ້ຜູ້ປະກອບການ ທີ່ນຳໃຊ້ເສັ້ນທາງດຳເນີນທຸລະກິດການຂົນສົ່ງ ແລະ ການຂົນສົ່ງສິນຄ້າທີ່ມີນ້ຳໜັກ 12 ໂຕນຂຶ້ນໄປ ປະກອບສ່ວນເສຍຄ່າທາງຕາມອັດຕາທີ່ເໝາະສົມ ດ້ວຍວິທີການເກັບຄ່າຜ່ານທາງດ້ວຍລະບົບທັນສະໄໝ, ໝາຍວ່າລັດຈະເປັນຜູ້ເກັບ, ເພື່ອເຮັດໃຫ້ລັດເຮົາມີລາຍຮັບ ແລະ ສະສົມທຶນໃນການກໍ່ສ້າງສ້ອມແປງໃຫ້ເຂົ້າສູ່ລະບົບປົກກະຕິ. ສ່ວນລົດບັນທຸກທີ່ໃຫ້ການບໍລິການສາທາລະນະ ປະເພດລົດເບົາບໍ່ຄວນເກັບ ເພື່ອບໍ່ໃຫ້ມີຜົນກະທົບຕໍ່ການດຳລົງຊີວິດຂອງພໍ່ແມ່ປະຊາຊົນ. ສາມ, ສະເໜີໃຫ້ລັດຖະບານຊີ້ນຳກະຊວງໂຍທາທິການ ແລະ ຂົນສົ່ງ ສຳຫຼວດເສັ້ນທາງສາຍຫຼັກຄືນທັງໝົດ ເພື່ອກຳນົດມາດຕະຖານເຕັກນິກ, ປັບປຸງໂຄງສ້າງທາງໃຫ້ຖືກຕ້ອງ, ໂດຍເລັ່ງໃສ່ການນຳໃຊ້ວັດສະດຸກໍ່ສ້າງທີ່ພວກເຮົາສາມາດຜະລິດໄດ້ ແລະ ສະໜອງຢູ່ພາຍໃນໃຫ້ຫຼາຍຂຶ້ນ, ເປັນຕົ້ນ ຊີມັງ, ເຫຼັກເສັ້ນ ເພື່ອເປັນການສົ່ງເສີມການຜະລິດພາຍໃນ, ທົດແທນການນຳເຂົ້າ ແລະ ຫຼຸດຜ່ອນການນຳເຂົ້າຢາງໝາກຕອຍຈຳນວນຫຼວງຫຼາຍ. ການກໍ່ສ້າງຕາຝັ່ງເຈື່ອນຕາມແຄມທາງ ແລະ ແຄມແມ່ນ້ຳ ກໍຕ້ອງໄດ້ທົບທວນການອອກແບບໃຫ້ເໝາະສົມ, ຄົ້ນຄວ້າ ແລະ ນຳໃຊ້ວັດສະດຸພາຍໃນໃຫ້ຫຼາຍຂຶ້ນ, ໃຫ້ທົບທວນຄວາມຈຳເປັນການນຳໃຊ້ຕາໜ່າງຫີນ ເພື່ອຮັບປະກັນບໍ່ໃຫ້ມູນຄ່າກໍ່ສ້າງສູງເກີນກວ່າຄວາມຈຳເປັນ. ສີ່, ໃຫ້ລັດຖະບານພິຈາລະນາຢ່າງຖີ່ຖ້ວນຕໍ່ໂຄງການກໍ່ສ້າງ ແລະ ສ້ອມແປງທົ່ວໄປທີ່ຂັ້ນສູນກາງ ແລະ ທ້ອງຖິ່ນ ຈັດຕັ້ງປະຕິບັດຕາມການແບ່ງຂັ້ນຄຸ້ມຄອງ. ເຫັນວ່າມີຈຳນວນຫຼາຍ ແລະ ແຫຼ່ງທຶນຈາກການນຳໃຊ້ງົບປະມານຂອງລັດໃນແຕ່ລະປີ. ຖ້າຈະປະຕິບັດນະໂຍບາຍໃໝ່, ຕ້ອງໄດ້ຄົ້ນຄວ້າຢ່າງຖີ່ຖ້ວນ, ກຳນົດກົນໄກທີ່ແນ່ນອນ ເພື່ອບໍ່ໃຫ້ເກີດຊ່ອງວ່າງ ແລະ ທັງບໍ່ສ້າງຜົນກະທົບຮ້າຍແຮງຕໍ່ການຈັດເກັບລາຍຮັບປະຈຳແຕ່ລະປີຂອງລັດຖະບານ. ສຳລັບການໃຫ້ນະໂຍບາຍຕໍ່ການລົງທຶນການກໍ່ສ້າງເສັ້ນທາງດ້ວຍທຶນຂອງທຸລະກິດໃນຮູບແບບ BOT ຫຼື ຮູບແບບອື່ນ ຕາມທີ່ໄດ້ກຳນົດໄວ້ໃນມາດຕາ 11 ຂອງດຳລັດວ່າດ້ວຍການລົງທຶນຮ່ວມລະຫວ່າງພາກລັດ ແລະ ພາກເອກະຊົນ ສະບັບເລກທີ 624 ລບ ລົງວັນທີ 21 ທັນວາ 2020 ສະເໜີໃຫ້ພິຈາລະນາຫຼຸດຜ່ອນ ຫຼື ຍົກເວັ້ນການປະຕິບັດກົດໝາຍ ແລະ ນິຕິກຳໃຕ້ກົດໝາຍຕາມແຕ່ລະກໍລະນີ. ຫ້າ, ໃຫ້ລັດຖະບານຊີ້ນຳກະຊວງການເງິນກຳນົດກົນໄກການຄຸ້ມຄອງ ແລະ ການຕິດຕາມກວດກາການນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກຢ່າງເຄັ່ງຄັດ ເພື່ອບໍ່ໃຫ້ມີການສວຍໂອກາດເປັນຊ່ອງວ່າງໃນການນຳເຂົ້າວັດສະດຸ ແລະ ກົນຈັກທີ່ຈະນຳເຂົ້າແລ້ວໄປນຳໃຊ້ໃນເປົ້າໝາຍອື່ນທີ່ບໍ່ຖືກຕ້ອງ. ພາຍຫຼັງໂຄງການກໍ່ສ້າງ ແລະ ສ້ອມແປງເສັ້ນທາງຈັດຕັ້ງປະຕິບັດສຳເລັດແລ້ວ, ຕ້ອງໄດ້ມີການສະຫຼຸບກວດກາການນຳເຂົ້າທັງໝົດ ແລະ ປະຕິບັດຕາມຂັ້ນຕອນຂອງກົດໝາຍກຳນົດ. ຫົກ, ສຳລັບການນຳເຂົ້າ ແລະ ການຊື້ວັດສະດຸກໍ່ສ້າງ, ກົນຈັກຢູ່ພາຍໃນຕ່າງໆ ເສຍພາສີອາກອນຕາມກົດໝາຍກ່ອນ, ຫຼັງຈາກນັ້ນຈຶ່ງປະກອບເອກະສານເພື່ອຂໍເງິນຄືນບົນພື້ນຖານທີ່ປະຕິບັດຕາມນະໂຍບາຍນັ້ນ. ເຈັດ, ຕ້ອງມີມາດຕະການທີ່ເຂັ້ມງວດໃນການຄວບຄຸມຄຸນນະພາບ, ມາດຕະຖານເຕັກນິກການກໍ່ສ້າງ, ການສ້ອມແປງເສັ້ນທາງ, ເຂັ້ມງວດການຄຸ້ມຄອງ ແລະ ການກວດກາເສັ້ນທາງໃນການຂົນສົ່ງປະເພດລົດບັນທຸກ, ນ້ຳໜັກຂອງລົດບັນທຸກ ແລະ ມີຄວາມພ້ອມຮອບດ້ານໃນການປະຕິບັດມາດຕະການທີ່ເຂັ້ມງວດເດັດຂາດຕໍ່ຜູ້ບັນທຸກນ້ຳໜັກເກີນ. ແປດ, ໃຫ້ລັດຖະບານພິຈາລະນາແບ່ງຄວາມຮັບຜິດຊອບໃຫ້ອົງການປົກຄອງທ້ອງຖິ່ນເປັນເຈົ້າການໃນການຄຸ້ມຄອງ, ຕິດຕາມກວດກາ, ພ້ອມທັງມີກົນໄກປະສານງານຂອງຂະແໜງການດຽວກັນ ຫຼື ຂະແໜງການທີ່ກ່ຽວຂ້ອງລະຫວ່າງຂັ້ນສູນກາງ ແລະ ທ້ອງຖິ່ນ ໃຫ້ມີຄວາມກົມກຽວໄປລວງດຽວກັນ, ຫຼີກລ່ຽງບໍ່ໃຫ້ມີການຖິ້ມຄວາມຮັບຜິດຊອບຊຶ່ງກັນແລະກັນ. ບັນດາທ່ານທີ່ນັບຖື ແລະ ຮັກແພງ, ທັງໝົດທີ່ສະເໜີມານີ້ແມ່ນບາງຂໍ້ສັງເກດ, ທັດສະນະ, ຂໍ້ສະເໜີຂອງຄະນະປະຈຳສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານກ່ຽວກັບການໃຫ້ນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່ ເພື່ອເປັນພື້ນຖານໃຫ້ແກ່ບັນດາທ່ານປະກອບຄວາມຄິດຄວາມເຫັນ ເພື່ອຄວາມເປັນເອກະພາບໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ. ມາຮອດນີ້ ຂ້າພະເຈົ້າໄດ້ສຳເລັດການສະເໜີຄຳຄິດຄຳເຫັນຂອງຄະນະປະຈຳສະພາແຫ່ງຊາດ. ຂໍຂອບໃຈທ່ານປະທານກອງປະຊຸມ ແລະ ບັນດາທ່ານ. ຂໍຂອບໃຈທ່ານປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ. ຂໍຮຽນບັນດາທ່ານ, ພວກເຮົາກໍໄດ້ຮັບຟັງການລາຍງານຂອງທ່ານລັດຖະມົນຕີ ແລະ ທ່ານປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ. ຕໍ່ໄປນີ້ ຂ້າພະເຈົ້າຂໍສະເໜີບາງຄຳຖາມເຈາະຈີ້ມເນາະ ເພື່ອໃຫ້ບັນດາທ່ານຄິດງຳເນາະ ປະກອບຄວາມເຫັນນີ້. ອັນທີໜຶ່ງ, ການໃຫ້ນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ ຕາມບົດລາຍງານຂອງລັດຖະບານ ໂດຍການຫຼຸດຜ່ອນພາສີອາກອນນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກ, ຫຼຸດຜ່ອນຄ່າຊັບພະຍາກອນທຳມະຊາດ, ຫຼຸດຜ່ອນອາກອນມູນຄ່າເພີ່ມຂອງໂຄງການເນາະ. ສ່ວນນ້ຳມັນເຊື້ອໄຟນີ້ ເຮົາຈະເກັບເປັນຕາມປົກກະຕິ. ແລະ ຕາມເພິ່ນລາຍງານນີ້ແມ່ນວ່າຈະເຮັດໃຫ້ມູນຄ່າໂຄງການຫຼຸດລົງ 17.43 ສ່ວນຮ້ອຍເນາະ. ຕໍ່ການໃຫ້ນະໂຍບາຍດັ່ງກ່າວນີ້, ບັນດາທ່ານ ສສຊ ພວກເຮົານີ້ ເຫັນວ່າເໝາະສົມກັບສະພາບການຈັດຕັ້ງປະຕິບັດຕົວຈິງແລ້ວຫຼືບໍ່? ຫຼືຄວນຈະກຳນົດນະໂຍບາຍແນວໃດເນາະ? ໃນນີ້ນີ້ ຂ້າພະເຈົ້າຢາກຂໍສະເໜີຕື່ມວ່າ ນອກຈາກມີນະໂຍບາຍອັນນັ້ນ ທາງດ້ານ ຊິແມ່ນເອີ້ນວ່າອາກອນເນາະ ຫຼືພາສີຊະ, ຂະແໜງໂຍທາທິການ ແລະ ຂົນສົ່ງນີ້ ກໍຄວນເພີ່ມທະວີການຄຸ້ມຄອງຫັ້ນນະ ຕາມຫຼັກການເຂັ້ມງວດ, ໂປ່ງໃສ, ມືອາຊີບເນາະ. ເພາະວ່າໃນກອງປະຊຸມເຮົານີ້ ສອງສາມມື້ກ່ອນນີ້ເນາະ ກໍມີທ່ານ ສສຊ ພວກເຮົານີ້ກໍມີຄວາມເຫັນວ່າ ການຄຸ້ມຄອງຂອງພວກເຮົານີ້ ມັນມີລັກສະນະວ່າ ຊອງໜາທາງບາງບໍ? ອັນນີ້ແມ່ນບໍເນາະ? ຂໍໃຫ້ຕ້ອງມີການປັບປຸງແກ້ໄຂໃດ໋ ລາຄາການປະມູນເນາະ, ການຄຸ້ມຄອງໂຄງການ, ເຮັດເພແລ້ວຕ້ອງແປງ, ແມ່ນເພແລ້ວເພອີກເນາະ ແມ່ນບໍ່? ບໍ່ເປັນໃດ໋. ອັນນີ້ຈຸດທີໜຶ່ງເນາະ ຂ້າພະເຈົ້າສະເໜີຕື່ມອັນໜຶ່ງນີ້. ແລ້ວບັດນີ້ອັນທີສອງນີ້ ຢາກຂໍສະເໜີວ່າ ທ່ານຜູ້ຊົມ, ຂະນະນີ້ທ່ານກຳລັງຕິດຕາມຮັບຊົມການຖ່າຍທອດສົດວາລະການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຢູ່ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດນະຄອນຫຼວງວຽງຈັນ. ເຈົ້າ, ເຊິ່ງໃນດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ມື້ກີ້ນີ້ ບົດລາຍງານການໃຫ້ນະໂຍບາຍໂຄງການກໍ່ສ້າງສ້ອມແປງທາງໃນໄລຍະໃໝ່ ກະສະເໜີໂດຍທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ເຊິ່ງເພິ່ນກະໄດ້ຍົກໃຫ້ເຫັນວ່າ ປັດຈຸບັນນີ້ການກໍ່ສ້າງ ແລະ ສ້ອມແປງທາງນີ້ຍັງບໍ່ທັນໄດ້ຕອບສະໜອງໄດ້ຕາມຄວາມຕ້ອງການຂອງທາງພາກລັດຖະບານ ແລະ ກະຕອບສະໜອງໄດ້ຕາມຄວາມຕ້ອງການຂອງພໍ່ແມ່ປະຊາຊົນຢູ່ໃນໄລຍະໃໝ່ເທື່ອ. ເລື່ອງຄຸນນະພາບ, ການເຊື່ອມໂຍງ, ການເຊື່ອມຈອດທັງພາຍໃນ ແລະ ພາກພື້ນນີ້ ກະຍັງບໍ່ທັນໄດ້ເຊື່ອມຈອດເທົ່າທີ່ຄວນ. ດັ່ງນັ້ນແລ້ວ ຖ້າທຽບໃສ່ບັນດາປະເທດເພື່ອນບ້ານ ກະຍັງເຫັນວ່າຍັງບໍ່ທັນໄດ້ດີ. ດັ່ງນັ້ນ ເພື່ອເຮັດແນວໃດໃນການຈັດຕັ້ງປະຕິບັດໃຫ້ມັນສອດຄ່ອງກັບສະພາບປັດຈຸບັນຢູ່ໃນໄລຍະໃໝ່ນີ້ ກະຍັງໄດ້ມີການສະເໜີທິດໃນການປັບປຸງຕ່າງໆ ແລະ ນອກຈາກນັ້ນ ທ່ານຜູ້ຊົມ, ທ່ານນາງ ປິງຄຳ ຳ ລາຊະສິມມາ ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ຕາງໜ້າຄະນະປະຈຳສະພາແຫ່ງຊາດ ກະໄດ້ມີຄຳເຫັນຕໍ່ບົດລາຍງານດັ່ງກ່າວ ແລະ ກະເພື່ອໃຫ້ຮັບປະກັນໃຫ້ແກ່ການຈັດຕັ້ງປະຕິບັດນີ້ ທ່ານກະໄດ້ມີຄຳສະເໜີບາງຄຳເຫັນໃຫ້ລັດຖະບານນີ້ນຳບາງຂະແໜງການ ເຊັ່ນວ່າກະຊວງໂຍທາທິການ ແລະ ຂົນສົ່ງ, ເຈົ້າ ກະຊວງການເງິນ, ກະຊວງອຸດສາຫະກຳ ແລະ ການຄ້າ ແລະ ຂະແໜງການອື່ນໆທີ່ກ່ຽວຂ້ອງນີ້ ຈົ່ງໄດ້ພ້ອມກັນເຮັດແນວໃດເພື່ອໃຫ້ວຽກງານຕ່າງໆນີ້ບັນລຸ ເຊັ່ນວ່າ ພາຍຫຼັງທີ່ມີການຟື້ນຟູສ້ອມແປງໃຫ້ມັນໂລ່ງລ່ຽນແລ້ວ ກະລະດົມໃຫ້ຜູ້ນຳໃຊ້ເສັ້ນທາງນີ້ເສຍຄ່າທາງ ແຕ່ວ່າ ເຈົ້າ ໃນຮູບແບບຂອງການເສຍຄ່າທາງນີ້ ກະຢູ່ໃນຮູບແບບຂອງການເສຍຄ່າທາງໃຫ້ເຂົ້າໃນເຕັກໂນໂລຊີທີ່ທັນສະໄໝ ເພື່ອໃຫ້ລັດຖະບານນີ້ມີການເກັບລາຍຮັບໄດ້ເປັນກອບເປັນກຳ ແລ້ວກະ ເຈົ້າ ເຂົ້າງົບປະມານ. ເຈົ້າ ອັນນີ້ກໍຄືໃນວາລະຂອງການດຳເນີນກອງປະຊຸມໃນພາກເຊົ້ານີ້ ທຸກທ່ານສາມາດຕິດຕາມຮັບຊົມໄດ້ລາຍລະອຽດຕ່າງໆ ເຊິ່ງມື້ນີ້ກໍຈະມີການດຳເນີນກອງປະຊຸມໄປຈົນເຖິງພາກບ່າຍ ແລະ ພາກບ່າຍເນາະ ພວກເຮົາຈະມີການຖ່າຍທອດສົດໃຫ້ທຸກທ່ານນັ້ນໄດ້ຮັບຊົມກັນຕື່ມອີກ ເຊິ່ງເຂົ້າສູ່ພາກບ່າຍນີ້ ເລີ່ມແຕ່ເວລາ 14 ໂມງເປັນຕົ້ນໄປ ຈະນຳສະເໜີທຸກທ່ານນັ້ນໄດ້ມາຮັບຊົມການຖ່າຍທອດສົດກັບການພິຈາລະນາວຽກງານຈັດຕັ້ງປະຕິບັດນະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ ເຊິ່ງຈະໄດ້ມີການຂຶ້ນຜ່ານບົດລາຍງານກ່ຽວກັບການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາໄຟຟ້າ ໂດຍແມ່ນທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ທ່ານ ມາໄລທອງ ກົມມະສິດ ເຊິ່ງຈະນຳສະເໜີໃຫ້ບັນດາທ່ານນັ້ນໄດ້ຮັບຊົມ ແລະ ຈາກນັ້ນກໍຈະມີການປະກອບຄຳຄິດເຫັນຂອງຄະນະປະຈຳສະພາແຫ່ງຊາດຕໍ່ກັບບົດລາຍງານດັ່ງກ່າວ ເຊິ່ງໂທລະພາບແຫ່ງຊາດລາວຈະຖ່າຍທອດສົດໃຫ້ທ່ານນັ້ນໄດ້ຮັບຊົມກັນເລີ່ມແຕ່ເວລາ 14 ໂມງເປັນຕົ້ນໄປ. ເຈົ້າ, ນອກຈາກນັ້ນທ່ານກໍຍັງສາມາດຕິດຕາມໄດ້ກ່ຽວກັບວາລະຂອງການດຳເນີນກອງປະຊຸມແຕ່ລະພາກຂ່າວ, ທາງໂທລະພາບແຫ່ງຊາດລາວກໍຈະລາຍງານໃຫ້ທ່ານໄດ້ຕິດຕາມຊົມໃນແຕ່ລະມື້ພ້ອມ. ເຈົ້າ, ເຊິ່ງທຸກທ່ານກໍສາມາດປະກອບຄຳຄິດເຫັນໃນວາລະການດຳເນີນກອງປະຊຸມໄດ້ ໂດຍທີ່ໂທລະສັບມາທີ່ໝາຍເລກສາຍດ່ວນ 156 ບໍ່ເສຍຄ່າ ຫຼື ທຸກທ່ານສາມາດຕິດຕາມຮັບຊົມຂໍ້ມູນລະອຽດເນາະ ກ່ຽວກັບວຽກງານສະພາແຫ່ງຊາດ, ວາລະການດຳເນີນກອງປະຊຸມໃນແຕ່ລະວັນໄດ້ທີ່ແອັບລາວໜ້າ ເຊິ່ງເປັນແອັບສະເພາະຂອງສະພາແຫ່ງຊາດ ແລະ ສາມາດຕິດຕາມຮັບຊົມລາຍການພິເສດສະພາແຫ່ງຊາດໄດ້ຈາກທາງໂທລະພາບແຫ່ງຊາດລາວຊ່ອງ 1 ເຊິ່ງອອກອາກາດໃຫ້ທ່ານນັ້ນໄດ້ຮັບຊົມທຸກວັນຈັນເຖິງວັນເສົາ, ພາກເຊົ້າເລີ່ມແຕ່ເວລາ 7 ໂມງເປັນຕົ້ນໄປ ແລະ ພາກຄ່ຳເລີ່ມແຕ່ເວລາ 20 ໂມງ 40 ເປັນຕົ້ນໄປ. ຂອບໃຈຜູ້ທີ່ໃຫ້ການສະໜັບສະໜູນການຖ່າຍທອດສົດໃນຄັ້ງນີ້, ກຸ່ມບໍລິສັດ DSK ຈຳກັດ, ນ້ຳດື່ມມິເນໂຣນ, ບໍລິສັດດາວທຽມລາວເອເຊຍປາຊີຟິກຈຳກັດ ທີ່ສະໜອງຊ່ອງສັນຍານດາວທຽມ ແລະ ໂຄງການສື່ສານຮັບໃຊ້ການນຳ ແລະ ພາກລັດບໍລິຫານ ທີ່ສະໜອງສາຍໃຍແກ້ວ. ເຈົ້າ, ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມການຖ່າຍທອດສົດດ້ວຍດີສະເໝີມາ. ຜິດພາດປະການໃດ, ຂ້າພະເຈົ້າທັງສອງພ້ອມດ້ວຍທີມງານຂໍອະໄພ ນະ ທີ່ນີ້ດ້ວຍ. ແລະ ເວລາຂອງການຖ່າຍທອດສົດດຳເນີນວັນນີ້ສິ້ນສຸດລົງພຽງເທົ່ານີ້. ຂ້າພະເຈົ້າ ເພັດອຸດົມ ສຸຂັນໂທ ພ້ອມດ້ວຍ ລຳເງິນ ລາດສະອາດ ແລະ ທີມງານຖ່າຍທອດສົດໂທລະພາບແຫ່ງຊາດລາວ ລາທ່ານຜູ້ຊົມໄປກ່ອນ. ຕໍ່ໄປເຊີນທ່ານຕິດຕາມຮັບຊົມລາຍການອອກອາກາດປົກກະຕິຈາກທາງສະຖານີ. ໂຊກດີ.